ສະບາຍດີພີ່ນ້ອງ, ມື້ນີ້ເຮົາພາທ່ຽວ ພາຊົມເກາະດອນຢູ່ຕາມລຳນ້ຳຂອງນີ້ແຫຼະ, ເຂດໜອງບົວທ່າ ເມືອງສອງຄອນ ແຂວງສະຫວັນນະເຂດ. ມັນຈະເປັນເກາະເປັນດອນ ເປັນປ່າ ປ່າກົກຫວ້າ ຫວ້ານ້ຳ ກົກຫວ້ານີ້ນະ ຍາມນ້ຳຖ້ວມນີ້ ເພິ່ນຊິບໍ່ຕາຍເດ້ ເພິ່ນເປັນຫວ້ານ້ຳ ເພາະວ່າຍາມຝົນນີ້ ອັນດອນເກາະແຖວນີ້ນະ ມັນນ້ຳຊິຖ້ວມ ເພາະເປັນເກາະດອນກາງຂອງ ດອນຕ່ຳ ນ້ຳຂອງສາມາດຖ້ວມໄດ້ ຊິບໍ່ເຫັນຫຍັງເລີຍແຫຼະ ແປ້ນເປົ່າໝົດ ທີ່ແນມເຫັນທີ່ເປັນພາບຖ່າຍໄປແຖວນີ້ນີ້ ຊິບໍ່ເຫັນ ບໍ່ເຫັນເລີຍ. ຍາມຝົນມານີ້ ຊິໄປເປັນນ້ຳຖ້ວມເລີຍ ແນມເຫັນແຕ່ຂອບຕາຝັ່ງນ້ຳຂອງພຸ້ນລະ. ຈຸດນີ້ກໍເປັນຈຸດໜຶ່ງທີ່ເປັນນ້ຳແຫ້ງ ຊິບໍ່ວ່າຍາມແລ້ງ ຫຼືວ່າຍາມຝົນ ຫຼືວ່າຍາມນີ້ ນ້ຳກໍແຫ້ງ ເປັນແປ້ວນ້ຳຂອງກໍວ່າແມ່ນເນາະ. ນີ້ທີ່ແນມເຫັນນີ້ ທຳມະຊາດ ແຕ່ລະເຂດແຕ່ລະບ່ອນອາດຊິບໍ່ຄືກັນເນາະ. ອັນນີ້ກໍເປັນອີກເຂດໜຶ່ງບ່ອນໜຶ່ງ ກໍເລີຍຖ່າຍໃຫ້ພີ່ນ້ອງໄດ້ເຫັນ ພີ່ນ້ອງໄດ້ເບິ່ງນຳກັນ ວ່າແຕ່ລະເຂດນັ້ນເປັນແນວໃດເນາະ. ນີ້ເດ້ ເຮືອນ້ຳກຳລັງມາ ນ້ຳກຳລັງໄຫຼແຮງ. ເຮືອກໍສາມາດແລ່ນຜ່ານ. ໃກ້ໆ ຫຼືວ່າ ມາທ່ຽວມາຫຼິ້ນມາຊົມໄດ້ເດີ ບ້ານຂ້ອຍ ທຳມະຊາດກາງຂອງ. ລົງທ່າໜອງບົວທ່າກໍໄດ້ ລົງທ່ານາຍຸງກໍໄດ້. ງາມບໍ່ພີ່ນ້ອງ ງາມບໍ່ ງາມບໍ່? ໄປວ່າງມາຫຼິ້ນມາທ່ຽວມາຊົມເດີ ເກາະດອນກາງຂອງ ກາງແມ່ນ້ຳຂອງ ກັ້ນລະຫວ່າງລາວກັບໄທເນາະ ກັ້ນເປັນແມ່ນ້ຳກັ້ນລະຫວ່າງປະເທດລາວກັບປະເທດໄທ. ເປັນເກາະເປັນດອນຈັ່ງຊີ້ລະ ຍາມແລ້ງ ວ່າຍາມຝົນນະ ເກາະດອນແບບນີ້ບໍ່ເຫັນເລີຍ ເຫັນແຕ່ຂອບຕາຝັ່ງຂອງເນາະ. ອັນນີ້ກໍຕາເວັນໃກ້ຊິຕົກແລ້ວ ປະມານ 4-5 ໂມງແລງແລ້ວ ເລີຍຖ່າຍວິວສວຍໆງາມໆໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄປນຳກັນ. ໃຜຢາກເບິ່ງຢາກຊົມອີກຈຸດຫຼາຍ ຍັງຫຼາຍໆຈຸດເນາະ ຊິໄດ້ຖ່າຍໄວ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໃຜຍັງຢາກເບິ່ງຢາກຊົມ ຕິດຕາມ ກົດຕິດຕາມໄປນຳກັນເລີຍເດີ ໃນຊ່ອງຢູທູບ.